ມືອງຈຳປາສັກເຜີຍແຜ່ເອກະສານສຶກສາອົບຮົມການເມືອງແນວຄິດຈາກສູນກາງພັກ ເພື່ອໃຫ້ພະນັກງານນຳພາຄຸ້ມຄອງຂອງເມືອງໄດ້ນຳໃຊ້ໃນການສຶກສາອົບຮົມ. ໃນຕອນເຊົ້າຂອງວັນທີ 1 ກໍລະກົດ ທີ່ສະໂມສອນຂອງເມືອງຈຳປາສັກ, ຄະນະໂຄສະນາອົບຮົມເມືອງໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານສຶກສາອົບຮົມທາງດ້ານການເມືອງ, ແນວຄິດ, ເອກະສານນິຕິກຳຂອງສູນກາງ ໃຫ້ແກ່ພະນັກງານ, ສະມາຊິກພັກ ເພື່ອດຳເນີນຊີວິດການເມືອງໃນທົ່ວພັກຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງສະຫາຍ ວິໄລສັກ ສູນທອນ ເລຂາຄະນະບໍລິຫານງານພັກເມືອງຈຳປາສັກ. ມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ເລຂາຄະນະພັກຮາກຖານກຸ່ມບ້ານ, ສານປະຊາຊົນເຂດ 3, ໄອຍະການເຂດ 3, ຕະຫຼອດຮອດບັນດາສະຫາຍພະນັກງານ, ສະມາຊິກພັກ, ພະນັກງານລັດຖະກອນແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ສະຫາຍ ຄຳມະນີ ລັດຕະນະ ຄະນະປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຂຶ້ນຜ່ານແຈ້ງການຂອງຄະນະໂຄສະນາອົບຮົມສູນກາງພັກ, ຜ່ານມະຕິອະນຸມັດເປີດກອງປະຊຸມວ່າດ້ວຍການອະນຸມັດໃຫ້ຄະນະໂຄສະນາອົບຮົມເມືອງ ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານທາງດ້ານການເມືອງ, ແນວຄິດ ໃຫ້ແກ່ພະນັກງານ, ສະມາຊິກພັກ ເພື່ອດຳເນີນຊີວິດການເມືອງໃນທົ່ວພັກ ແລະ ເຜີຍແຜ່ຜົນສຳເລັດກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະກຳມະການສູນກາງພັກຄອມມູນິດອິນໂດຈີນ ສະໄໝທີ 20. ຕໍ່ຈາກນັ້ນ ສະຫາຍ ວິໄລສັກ ສູນທອນ ເລຂາຄະນະບໍລິຫານງານພັກເມືອງ ໄດ້ຜ່ານຮ່າງເອກະສານຮ່ຳຮຽນເອົາແບບແຜນວິທີການເຮັດວຽກ ແລະ ຄຸນສົມບັດສິນທຳປະຕິວັດຂອງປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ຮັບຟັງການເຜີຍແຜ່ເອກະສານຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດຂອງພະນັກງານ, ສະມາຊິກພັກ ໃນເງື່ອນໄຂປັດຈຸບັນ, ເຊິ່ງບັນຍາຍໂດຍສະຫາຍ ສຸກິຕາ ອິນທະຈັກ ຮອງເລຂາພັກເມືອງ ວ່າການເຈົ້າເມືອງ ແລະ ຮັບຟັງການເຜີຍແຜ່ເອກະສານມາດຕະຖານຂອງພະນັກງານ, ສະມາຊິກພັກໃນເງື່ອນໄຂໃໝ່, ເຊິ່ງບັນຍາຍໂດຍສະຫາຍ ຄຳພູ ສີພົມມາ ຮອງເລຂາພັກເມືອງ, ປະທານກວດກາພັກເມືອງ, ຜູ້ຊີ້ນຳວຽກງານພັກ, ພະນັກງານ, ການເມືອງ, ແນວຄິດ. ຮັບຟັງການເຜີຍແຜ່ເອກະສານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 1333/ຈຂ.ຈສ ລົງວັນທີ 22 ພະຈິກ ປີ 2024 ວ່າດ້ວຍການແບ່ງຄວາມຮັບຜິດຊອບໃນການຜັນຂະຫຍາຍມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ເຊິ່ງບັນຍາຍໂດຍສະຫາຍ ສຸລິຍັນ ທອງສະຫວັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງ. ພ້ອມດຽວກັນນັ້ນ, ກອງປະຊຸມກໍໄດ້ມີການຄົ້ນຄວ້າ, ສົນທະນາ, ແລກປ່ຽນ, ພ້ອມທັງລາຍງານຜົນການຄົ້ນຄວ້າ, ຄຳຖາມເຈາະຈີ້ມ ເພື່ອເປັນບ່ອນອີງໃນການຄົ້ນຄວ້າ, ປະກອບຄຳຄິດ, ຄຳເຫັນ, ຕີລາຄາຄືນເຖິງການນຳພາຊີ້ນຳຢູ່ໃນຂົງເຂດຄວາມຮັບຜິດຊອບຂອງຕົນ ທີ່ສ່ອງແສງໃຫ້ເຫັນເຖິງການນຳພາແຕ່ລະຂົງເຂດວຽກງານ ບົນພື້ນຖານຫຼັກການຂອງພັກ ເປັນຕົ້ນ ແບບແຜນການນຳພາຂອງຄະນະພັກແຕ່ລະຂັ້ນ, ຍຶດໝັ້ນຕາມຫຼັກການຂອງແຕ່ລະພັກໃນແຕ່ລະໄລຍະ, ພຶດຕິກຳຕົວຈິງ, ວິທີການປະຕິບັດຫຼັກການລວມສູນປະຊາທິປະໄຕ, ການແບ່ງງານ, ແບ່ງຄວາມຮັບຜິດຊອບໃຫ້ຄະນະພັກ ແລະ ສະມາຊິກພັກ. ໂອກາດທີ່ມີຄວາມໝາຍຄວາມສຳຄັນ, ສະຫາຍເລຂາຄະນະບໍລິຫານງານພັກເມືອງ ໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ກອງປະຊຸມ, ເຊິ່ງຜ່ານການເຜີຍແຜ່ເຊື່ອມຊຶມເອກະສານດຳເນີນຊີວິດການເມືອງໃນທົ່ວພັກຄັ້ງນີ້ ແມ່ນເພື່ອສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ ຮັບຮູ້ເຂົ້າໃຈ ແລະ ຮ່ຳຮຽນເອົາແບບແຜນວິທີເຮັດວຽກ, ຄຸນສົມບັດສິນທຳປະຕິວັດອັນສູງສົ່ງຂອງປະທານ ໄກສອນ ພົມວິຫານ ເພື່ອພ້ອມກັນຕັ້ງໜ້າຄົ້ນຄວ້າ, ສຶກສາຮ່ຳຮຽນເອົາເປັນແບບຢ່າງໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນພະນັກງານ, ສະມາຊິກພັກຜູ້ທີ່ດີເດັ່ນ, ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດທີ່ໜັກແໜ້ນ ເພື່ອກ້າວຂຶ້ນເປັນພະນັກງານນຳພາຄຸ້ມຄອງທີ່ມີຄຸນນະພາບ.